ທຸກຄົນ ຄວາຍນ້ອງດາວ ລະ ອັນນີ້ຈະໄປທາງເກົ່ານີ້ແຫຼະ ທີ່ເຮົາເຄີຍອັບເດດມາແລ້ວພີ່ນ້ອງ ຈະມັດດ້ວຍຫວາຍນີ້ເນາະ. ຜ່ານດົງທີສາມ ຈະເປັນທາງລົດໄຖ. ເຈົ້າຫາບກ້ານະ ຫາບມາແຕ່ທົ່ງນານັ້ນພຸ້ນ ໄດ້ຍິນແມ່ວ່ານະ. ເຈົ້າວ່າບໍ່ໄປກໍໄດ້ເນາະ ມັນໄກເນາະ. ແມ່ນ. ຫາເລີຍກວ່າຜູ້ບ່າວມາດຳນາຊ່ອຍນະ ສອງສາວເອີຍ. ແຕ່ຄວາມໄກ. ຄ່າດອງບໍ່ຫຼຸດຈັກດີບໍ່ 50 ລ້ານຄືເກົ່າບໍ່ ບໍ່ແມ່ເຖົ້າເອີຍ ຫຼຸດຈັກດີບໍ່? ມີ FC ຫຼາຍຄົນຄອມເມັນມາບັກຫຼາຍໆວ່າ ຕິດຕໍ່ຫານ້ອງດາວ ນ້ອງດອນບໍ່ໄດ້ເລີຍ. ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກໍມາຢູ່ທີ່ບ້ານນ້ອງດອນເນາະ ເຮືອນສາວດອນນີ້ທຸກຄົນ. ມາແລ້ວກໍມິດງຽບຫາຍ ຍັງເຫຼືອແຕ່ນ້ອງຊາຍລາວຜູ້ນ້ອຍໆນະ. ເຂົາເຈົ້າໄປດຳນາທຸກຄົນນະ ບ້ານທ່າໂພ ເມືອງໄຊບົວທອງ ແຂວງຄຳມ່ວນນະ. ແລະຜູ້ ພໍແຕ່ມາກໍຊິຫາລາວແຫຼະໄປທຸກຄົນເອີຍ ເພາະວ່ານາລາວຢູ່ໄກ ແລະກໍຢູ່ໃນປ່າໃນດົງ ຈັກກິໂລເນາະ. ດຽວເຮົາໄປຕິດຕາມຮັບຊົມນຳກັນ ໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຫ່າງໄກສອກຫຼີກ ເວົ້າແລ້ວກໍເວົ້າອີກທຸກຄົນ ເພື່ອພີ່ນ້ອງເຂົ້າມາເບິ່ງ ແລ້ວກໍຕິດຕາມຮັບຊົມນຳຫຼັງ ບໍ່ເຄີຍເຫັນ ບໍ່ເຄີຍທັນໄດ້ເຂົ້າມາເບິ່ງເນາະ. ໄດ້ ຍາມນີ້ກໍຍາມໄຮ່ຍາມນາ ຄືວ່າແຫຼະ ນາເຂົາບໍ່ທັນແລ້ວ ຝົນຕົກຫຼາທຸກຄົນ ເຮັດໃຫ້ມັນບໍ່ທັນແລ້ວເນາະ ຜູ້ໃດກໍກຳລັງໃກ້ຊິແລ້ວນະ ເພາະວ່ານາເຂົາເຈົ້າຫຼາຍທົ່ງ ສອງສາມທົ່ງພຸ້ນ ແຕ່ລະເຮືອນນະທຸກຄົນເດີ. ມາກັບບ່າວດົງບ້ານນາເຊັ່ນເກົ່າເຊັ່ນເຄີຍ ມື້ນີ້ມາກໍບໍ່ພົບບໍ່ພໍ້ນ້ອງດາວນ້ອງດອນ ເຮົາກໍໄປປະຈົນໄພ ໄປປ່າໄປດົງພຸ້ນ ນ້ອງໆເຂົາເຈົ້າໄປກ່ອນແລ້ວນະທຸກຄົນນະ. ພໍແຕ່ເຮົາຖາມຊື່ ຊິຖ່າຍນຳກໍບໍ່ທັນທຸກຄົນ ໄປແລ້ວ. ພຸ້ນນະ ພຸ້ນ. ຍາມເຂົາເຈົ້າບໍ່ຢູ່ນີ້ ພີ່ນ້ອງເຂົາເຈົ້າຈະງະໄວ້ແບບນີ້ໄດ໋ ຫົວຄັນໄດນີ້ ຢ້ານສັດມັນຂຶ້ນເດ້ ຢ້ານໄກ່ຢ້ານເປັດຂຶ້ນທຸກຄົນເອີຍນະ. ນີ້ຈະເປັນທາງລົງເຊນະທຸກຄົນນະ. ເສັ້ນທາງຍາການເດີນທາງນີ້ກະຊິປະມານ 3 ກິໂລນະທຸກຄົນນະ 3 ຫຼື 2 ກິໂລເນາະ ຕາມການຊັກຖາມມື້ກ່ອນຫັ້ນ. ມາມື້ນີ້ເຮົາກະ ເພາະວ່າເຮົາລົດຂ້າມມາບໍ່ໄດ້ ຊິໄປບ້ານອື່ນກໍບໍ່ໄດ້ ຈຳເປັນໄດ້ຕາມຫາຊຸມນ້ອງດາວນ້ອງດອນທຸກຄົນເອີຍ. ຜູ້ພາໄປສາມຄົນ ຍ່າງໄປແລ້ວພີ່ນ້ອງ ນ້ອງຊາຍຫຼ້າແລ້ວເນາະ ນຳໜ້າພາທາງ. ທາງນີ້ຈະໄປທາງເກົ່າທາງເດີມ ຈະໄດ້ຍ່າງ ລົດຈັກມໍເຕີໄຊໄປບໍ່ໄດ້ ໄປບໍ່ຮອດ ຈອດບໍ່ເຖິງ ໄດ້ແຕ່ຍ່າງດ້ວຍເທົ້າ ພີ່ນ້ອງເອີຍ. ຜູ້ເລີຮັບໄດ້ທາງໄປນານ້ອງດອນນ້ອງດາວ ຟ້າວມາດຳນາຊ່ວຍລາວເນາະ. ຕອນນີ້ລາວກໍຍັງໂສດ ແຕ່ການຕິດຕໍ່ນີ້ຫຍຸ້ງຍາກ ເຮົາກໍຍັງຕິດຕໍ່ບໍ່ໄດ້ ຢ່າວ່າແຕ່ FC ຕິດຕໍ່ເລີຍພີ່ນ້ອງເອີຍ. ເຮົາມາກໍມາດ້ວຍພາງໄປ ບາງເທື່ອກໍເຂົາບໍ່ໄດ້ຈັບໂທລະສັບ ບາງເທື່ອກໍບໍ່ມີອິນເຕີເນັດ ບາງເທື່ອກໍບໍ່ມີສັນຍານ. ໂອ້ຍ ນີ້ແຫຼະໝູ່ບ້ານຊົນນະບົດເຖີພີ່ນ້ອງ ມີພຽງແຕ່ 18 ຫຼັງຄາເທົ່ານີ້ເນາະ. ໂອ້ ໂງ່ເຂົາໂປ່ງເລງໂປ່ງເລງຢູ່ນະນີ້ ກິນຫຍ້າທຸກຄົນ. ເດັກນ້ອຍໃນຊົນນະບົດນີ້ຍ່າງຈະບໍ່ທັນເຂົາເຈົ້າພີ່ນ້ອງເອີຍ. ຜູ້ພາໄປກໍບໍ່ຮູ້ຊື່ເລີຍ ຊື່ໃດລະເຈົ້ານະ? ບໍ່ ສະບາຍດີ ຊື່ໃດເອີ? ບໍ່ ໄດ້ແຕ່ພາໄປບໍ່ຮູ້ຊື່ ຊິເອົາ ຊິບໍ່ຊື່ ຊິເອົາຂະໜົມໃຫ້ນີ້ມາ. ວ່າແມ່ຊື່ຊິບໍ່ໃຫ້ນະຂະໜົມໃດ. ຮະ ບໍ່ກິນບໍ່ຂະໜົມ? ໄປຮອດເຈົ້າໃຫ້ໄປ ຍ່າງຊະ ເຫັນບໍ່ ບອກກໍບໍ່ເປັນຫຍັງ. ມາກໍຈະເຫັນປ່າງິ້ວ ປ່າງິ້ວ ແລ້ວກໍລົງໄປນີ້ຈະເປັນເຊທຸກຄົນ ຈະເປັນເຊເດ້ນີ້ ນ້ອງໆເຂົາເຈົ້ານະ ພາໄປມື້ນີ້ ຍ່າງປະມານ 200 ທຸກຄົນ ຕອນນີ້ເຮົາຍ່າງມານີ້ເນາະ ເຫື່ອແຕກ ແລ້ວກໍເມື່ອຍ ຈະເຫັນບັນຍາກາດ ບັນຍາກາດໃນການຢູ່ໃນປ່າໃນດົງເລີຍ ໃນຊົນນະບົດແບບນີ້ແຫຼະພີ່ນ້ອງເອີຍ. ຍ້ອນຍຸກໄປ 50-60 ປີກ່ອນໜ້ານັ້ນນີ້ ມານີ້ກໍຈະມີທາງຍ່າງມາອີກນີ້ ມັນຈະຈອດກັນຢູ່ນີ້ ແລ້ວກໍໄປນີ້ກໍຂົວໄຕ້ທຸກຄົນ. ໂຫລະນີ້ຈະໄປທາງເກົ່ານີ້ແຫຼະ ທີ່ເຮົາເຄີຍອັບເດດມາແລ້ວພີ່ນ້ອງ ຈະມັດດ້ວຍຫວາຍນີ້ເນາະ ຫວາຍຈາກປ່າຈາກດົງທັງໝົດ. ໂຄໄມ້ໄຜ່ນີ້ຄືວ່າສະພານໄມ້ໄຜ່ທີ່ທາງປະເທດໄທເຂົາເອີ້ນເນາະ ເປັນໂຄໄມ້ໄຜ່ແທ້ໆ. ມາແລ້ວຢ້ານຕົກເດ້ພີ່ນ້ອງ ເບິ່ງຄວາມສູງ. ຮະ? ຮະ? ມາກະໄຕ່ໄດ້ເສີຍ. ໂອ້ ໝາໄຕ່ສະບາຍໝານະທຸກຄົນ. ໂອ້ ຊິນແລ້ວເນາະ ໝາໄຕ່ສະບາຍຊິນແລ້ວໝານະ. ໝາຂີ້ເຮືອນມັນເມົາຮ້ອນ ໝາກະໄດ້. ຜູ້ບ່າວດວງສັ່ນນີ້ແຫຼະ ເບິ່ງແດ່ເຮີ້ຍ ຈັບດີໆນະໂຕນະ. ໂອ້ຍ ສັ່ນປັບເລີຍ ຂະໜົງສັ່ນເລີຍດຽວນີ້ນະ. ສະເພາະຂ້ອຍນີ້ບໍ່ໄດ້ຢ້ານທຸກຄົນເລີຍ ເພາະວ່າຂ້ອຍເຄີຍຢູ່ໃນຊົນນະບົດ ຂ້ອຍກະ ບ້ານຂ້ອຍຢູ່ໃນຊົນນະບົດ ບ້ານນອກຄອກນາ ບ້ານນາມະເກີ ເມືອງອັດສະພອນເນາະ. ສະບາຍທຸກຄົນເດີ. ບໍ່ຈັບຊາວກໍໄດ້ຂ້ອຍນະ ພີ່ນ້ອງເອີຍ. ທຸກຄົນ ຄວາຍນ້ອງດາວ ໂຕບັກໃຫຍ່ນະທຸກຄົນນະ. ຜູ້ນຳໜ້າພາທາງ ຜູ້ນາຍພານນຳທາງ ມີສາມຄົນທຸກຄົນ. ຄວາຍນ້ອງດາວສອງຄົນ ສອງໂຕ ຄວາຍນ້ອງດາວສອງໂຕທຸກຄົນ. ທົ່ງນີ້ເຂົາແລ້ວແລ້ວນະທຸກຄົນນະ. ເຈົ້າບໍ່ເຫັນເຂົາເຈົ້າແລ້ວ ມາມື້ນີ້ຫາກຮອດທົ່ງທີ່ເຮົາເຄີຍມາ. ບາດນີ້ເຮົາຈະໄດ້ເດີນທາງຕໍ່ ຜ່ານປ່າດົງພົງໄພໄປ. ໂອ້ ເຂົ້າມາພີ້ຈະເປັນອັນປ່າດົງເລີຍທຸກຄົນ. ໄປ ມານີ້ຕ້ອງໄດ້ຜ່ານໄລ່ປະຕູໂຫທຸກຄົນ ຕ້ອງໄດ້ຜ່ານດ່ານ ນີ້ແຫຼະ ປະຕູອັດຕະໂນມັດແບບບູຮານແຕ່ກີ້ນີ້ ບໍ່ຕ້ອງໄຂ ບໍ່ຕ້ອງໄຂ ເຂົາເຮັດໄວ້ທັງນັ້ນນະ. ມາແລ້ວຈະລ້ຽວຊ້າຍເດີທຸກຄົນເດີ. ມັກຈະລ້ຽວຊ້າຍເດ້ ມາໜ້າແຖວນີ້ ສອງເທື່ອລ້ຽວແລ້ວທຸກຄົນ ຍັງບໍ່ຮອດຢູ່ເນາະ. ຜູ້ ທາງນັ້ນກໍດຳນາແຊວໆຢູ່ທຸກຄົນ ແຕ່ບໍ່ແມ່ນນານ້ອງດາວນ້ອງດອນເນາະ ນານ້ອງດາວທາງດອນພຸ້ນ ພຸ້ນ ແລ້ວແຫຼະທຸກຄົນນະ. ດີ ດຳຫ້າງກໍໄດ້ເຂົ້າຫຼາຍທຸກຄົນເລີຍ. ຜູ້ ນ້ອງໆເຂົາເຈົ້າໄປແຫຼະ ນ້ອງໆນີ້ ນ້ອງສູ່ ແລະ ນ້ອງຜູ້ນີ້ແຫຼະ ນ້ອງສາວນ້ອງດາວນ້ອງດອນເນາະ ຄົນເດີ ພາໄປມື້ນີ້ ກັບໝູ່ເພິ່ນສອງຄົນນະ ປະແຕ່ເອເລັກເຕີ ເອເລັກໂຕບໍ່ ເອໄປຊຽງນີ້ລະ ອາເລັກເຕີ ອາເລັກເຕີຢູ່ເຮືອນຜູ້ດຽວ ເພາະວ່າລາວຍັງນ້ອຍ ບໍ່ໄຫວຊິໄດ້ອອງລາວໄປນຳອີກ ພີ່ນ້ອງເອີຍ. ແລ້ວລາວເມີຍນະ ມັນໄກ ໜໍ່ໄມ້ ກໍໜໍ່ໄມ້. ໂອ້ ພີ່ນ້ອງເອີຍ ມາກາຍໜ້ານ້ອງດາວນ້ອງດອນມາກໍມີຢູ່ ກໍໜໍ່ໄມ້ຫຼາຍເດ້ພຸ້ນນະພຸ້ນ. ບັດນີ້ເຮົາຊິເຂົ້າສູ່ດົງພີ່ນ້ອງ ຫຼັງຈາກຜ່າທົ່ງນາໄປແລ້ວນະ. ໄດ້ ອັນນັ້ນກໍຈະເປັນໄຮ່ດັ້ງເດີມນະ ເຂົາເຮັດນະທຸກຄົນ ມາແຕ່ງຄືຊິຫຼາຍ. ຄັນບໍ່ຄ່ຳມາແວ່ຊື້ນຳເຂົາ ແຕ່ຖ້າຊື້ໄປແລ້ວນີ້ຊິຖືເມືອກໍບໍ່ໄຫວ ມັນໄກພີ່ນ້ອງ ມານີ້ ຊິເຂົ້າ 2 ຫຼັກແລ້ວທຸກຄົນເດີເນາະ. ເຂົ້າສູ່ປ່າສູ່ດົງແລ້ວບາດນີ້. ໂອ້ ເອົາສຽມມາຊອດເອົາໄມ້ມາກິນເລື່ອງນັ້ນນີ້. ຄັນບໍ່ໄດ້ເດັກນ້ອຍນີ້ພາມານີ້ຫຼົງແລ້ວພີ່ນ້ອງເອີຍ. ມາເນາະ ປະຕູໂຫທີສອງໂຕນີ້ທຸກຄົນ ທີ່ເຮົາຜ່ານມາເນາະ. ແລ້ວກໍເດີນໜ້າຕໍ່ ກົກກະບົກໃຫຍ່ໆທຸກຄົນເດີ. ປາດເຕີ ກວາດສາມອູມນະນີ້ ເລິກ ຫາກໍໄດ້ 2 ຫຼັກປາຍນະຕອນນີ້ນະ. ຜ່ານດົງແລະທົ່ງ ດົງໜຶ່ງ ແລ້ວກໍທົ່ງນາສອງທົ່ງທຸກຄົນ. ໂອ້ ເມື່ອຍ ເດັກນ້ອຍໃນຊົນນະບົດເຂົາຍ່າງໄວຂະໜາດທຸກຄົນເດີ ເຮົາຈົນບໍ່ທັນນະ. ພໍແຕ່ວ່າພາໄປບ້ານໜ້າອັນ ພາໄປໜ້ານ້ອງດາວແດ່ວະ ນ້ອງດອນແດ່ ໂອ້ໂທ້ ພີ່ນ້ອງຈົນແລ່ນນະ ເຂົາເຈົ້ານະໄວຂະໜາດ. ເຫັດໂປບໍ່ອອກບໍ່ພີ່ນ້ອງແຖວນີ້ນີ້ ປ່ານີ້. ໂອ້ ແຕ່ວ່າເຫັດໂປອອກບໍ່ຈັກ. ຍ່າງໄປນີ້ທຸກຄົນເນາະ ຜ່ານດົງທີສາມໄດ້ໂຕນີ້ລະ ຜ່ານດົງທີສາມ ຈະເປັນທາງລົດໄຖນີ້ ແລ້ວກໍທາງງົວທາງຄວາຍນີ້ ເຂົາມັນຍ່າງຫ້ອຍຊຸລຸຊະລານຢູ່ ຫ້ອຍສັດທຸກຄົນເດີ. ຄ່ຳເດ້ ຮອດບ້ານ ໄປຮອດແລ້ວຖືວ່າຄ່ຳເລີຍທຸກຄົນເອີຍ. ເຮົາເດີນທາງມານີ້ຂີ້ງໍເດ້ ຂ້າມເຊບອີກ ມື້ນີ້ຢ້ານບ່າຍໂມງພຸ້ນແຫຼະ ຈຶ່ງໄດ້ຮອດທີ່ພັກ ຈຸດໝາຍປາຍທາງທຸກຄົນເນາະ. ໄມ້ຍັງຫຼາຍເດ້ ບ້ານນ້ອງດອນນ້ອງດາວນີ້ທຸກຄົນ ສັງເກດເບິ່ງຊຸດສະລາບ ມີແຕ່ປ່າແຕ່ດົງເນາະ. ໄຮ່ນາຕາກ້າເຂົາເຈົ້ານີ້ ໄມ້ຫຼາຍທຸກຄົນ ຕາມເດີນ ລົດຈັກ ມໍເຕີໄຊກໍມາບໍ່ໄດ້. ຜູ້ນ້ອງໆເຂົາເຈົ້ານະ ໄວຂະໜາດ ນຳກໍບໍ່ທັນ. ຫຼັງຈາກເຮົາເດີນທາງມາກະຫຼາຍໂຫຫຼາຍຄາ ຫຼາຍໄທແລ້ວພີ່ນ້ອງເອີຍ ຜ່ານໂຫອີກແລ້ວ. ເຮີ້ຍ ປາ ທຸກຄົນ ມີຮອດດອນໃສ່ກະຕ່ຳ. ໂອ້ ໃສ່ແຜ່ນດີທຸກຄົນ. ໂອ້ ແຖວນີ້ ສັດຍັງຫຼາຍຢູ່ເດ້ນີ້. ໜູກະແຕຫຼາຍ. ໂອ້ ໜູກະແຕຫຼາຍແຖວນີ້ ສັດຍັງຫຼາຍຢູ່ທຸກຄົນ. ໜູກະຕ່ຳ. ໄປແລ້ວນະ ຜູ້ ເດັກນ້ອຍເຂົາໄປແລ້ວ ຍ່າງນຳກໍບໍ່ທັນທຸກຄົນ ໄວຂະໜາດຜູ້ ໄປແລ້ວ. ໄປກ່ອນ ຢ້ານຫຼົງທາງເດ້. ຢ້ານຫຼົງທາງເດ້ ໄປໄດ້ເອີຍ. ເມື່ອຍເທົ່າໃດກໍສູ້ແລ້ວ ເຂົາໄວອີ່ຫຼີຈູນີ້. ເວົ້າວ່າເຢັດແລ່ນ ຈະໄມ້ແລ່ນເຂົ້າໄປ. ຊ່ຳເຂົາໄລ່ພາດ ໂອ້ ໄວຂະໜາດທຸກຄົນ. ຄັນຍ່າງຊ້າກໍຍຸງຫຼາຍຍົວໆຢູ່ນີ້ນະ ບໍ່ຈັກຍຸງກິນແຖວແກ້ມນີ້ ໄຄລຶ້ງຢູ່. ບາງເທື່ອນີ້ຄັນຍາມເຫັດໂປະອອກນີ້ ຊິໄດ້ເຫັດໂປະໄປນຳເດ້ທຸກຄົນ ເພາະວ່າມັນຜ່ານປ່າຜ່ານດົງເນາະ. ໄດ້ພີ່ນ້ອງເອີຍ. ອັນນີ້ບໍ່? ນີ້ບໍ່? ປ້າ ຍ່າງຈົນເມື່ອຍ. ຍ່າງຈົນຫອບ. ມັນກໍຮອດ. ພີ່ຊ່າງຄາດໜ້າແລ້ວບໍ່ນີ້? ໂອ້ໂຫ ເມື່ອຍ ບໍ່ໄຫວ. ແລ້ວເນາະ. ຊ່າງໄກກັນກະນີ້ ລັດປ່າລັດດົງທະເລນະ ລັດປ່າ. ນີ້ລົດໄຖນາພີ່ນ້ອງ ຂຶ້ນແຕ່ຄາດໜ້າໃໝ່ໆ. ໂອ້ ມາຮອດແລ້ວພີ່ນ້ອງ ເມື່ອຍຈົນຫອບເນາະ ເພື່ອມາຮອດ ເພື່ອໃຫ້ FC ພີ່ນ້ອງໄດ້ມາຕິດຕາມຮັບຊົມສອງສາວໂສດພຸ້ນນະ ດຳນາຢູ່ພຸ້ນ. ໂອ້ ບໍ່ເມື່ອຍຈັ່ງດີບໍ່ດຳນາ ພັກຜ່ອນດີກວ່າ. ຕາຍແລ້ວ ຍ່າງມານີ້ຈົນຫອບແລ້ວ. ບໍ່ ທີ່ໂຕຄືຍ່າງໄວແທ້ໂຕນະ ຊື່ໃດໂຕນະ? ບ່າວມອນ. ມອນ ນ້ອງມອນ. ໂອ້ ນີ້ແຫຼະຜູ້ພາມານະ ສູ້ບໍ່ລະ? ເຂົ້າໃຈ. ໃຈ. ກິນນຳກັນໂຕນັ້ນນະ ໂຕມັນເສດນະເດີ. ກິນແລ້ວບາດນີ້ພີ່ນ້ອງເອີຍ. ແຕ່ໂຕເມີໂລດບາດນີ້ນະ ຂ້າເມີທີ່ເຕັງ ຄັນທີ່ເຕັງລົງ ຄັນທີ່ເຕັງຊິເມີເອງເດີ. ຂະໜາດໃສ່ໂຊບບັກຄັກໆໜຶ່ງພີ່ນ້ອງ ກາເຟນົມ ຊານົມ ມາພີ້ເປັນນ້ຳກ້ອນເປີຍມາແລ້ວນະ ນ້ຳກ້ອນຮະເຮພີ່ນ້ອງເອີຍ. ແມ່ຄ້າໂຕບໍ່ຈັກ ເປັນນ້ຳໝົດແຫຼະທຸກຄົນເອີຍ. ມັດກ້ານະ ມາແຕ່ໃສນີ້ນະ? ມາແຕ່ນາພຸ້ນແຫຼະ. ພັກຜ່ອນກ່ອນ ໃຫ້ກິນຊານົມກ່ອນນີ້ນະ ມັນຊິນັ້ນໝົດລະ. ເອົາ ເວົ້າອີ່ຫຼີໄດ໋ ແລ້ວຢູ່ດອກຄາວດຽວນີ້ ບໍ່ແລ້ວກໍມື້ນີ້ເຮີ້ຍ ມັນຊິແຂງລະຫວານີ້ນະ. ມາຮອດແລ້ວທຸກຄົນເອີຍ. ໂອ້ ມີຫຍັງອັນນັ້ນນະ ເຈັບ ອັນມັນດີເຈັບແອວບໍ່ ເຕາະອັນມັດອັນບໍ່ແມ່? ຮະ ມັດແອວນະ ມັນດີເຈັບແອວບໍ່? ນີ້ນະ ຄືບໍ່ນຸ່ງໂສ້ງລົງມາຊະ? ບໍ່ນຸ່ງໂສ້ງນະ. ໂອ້ ໂອ້ ໃສຈັກມັນມີໂຮຍບໍ່ຢູ່ນີ້ນະ? ແມ່ນ. ໂອ້ ມາພີ້ເປັນດົງເລີຍນີ້ເນາະ ໜ້າໂນນເລີຍເນາະ. ໄດ້ດູດເຊີບາດນີ້ນະ ປາດເຕີ ຫວ່າງເລີນ້ຳແກງ ບາດນີ້ເພິ່ນດູດເຊີພີ່ນ້ອງເອີຍ. ເອົາ ຜູ້ເລີນີ້ນະ ຂອງຝາກຂອງຕ້ອນ. ຂອງຝາກຂອງຕ້ອນ ຊານົມ ກາເຟນົມ ເຮັດໄດ້ມາຮອດນະ ເກືອບໝົດນ້ຳກ້ອນນະ. ນ້ຳກ້ອນເປື່ອຍກາງທາງ. ນ້ຳກ້ອນປອມ. ໜ້າຍັງໜ້ອຍດຽວ ຈັກເຕັມທຸກຢ່າງ. ເນາະ ເປັນຊົ່ວໂມງຍ່າງມານະພີ່ນ້ອງເອີຍ. ໄກເນາະ ໜ້າກໍໜ້າໄກ. ແລ້ວຂຶ້ນມາໄດ້ໝົດໄດ້ນີ້ນະ ບໍ່ແມ່ນອື່ນດອກ ມັນເປື່ອຍໝົດ. ນ້ຳກ້ອນເປື່ອຍໝົດ. ນ້ອງດາວເອີຍ ຂຶ້ນມາເດີ. ປ້າ ບໍ່ຍາກບໍ່ຊ້າອີ່ຫຼີ ເຮົາກໍຈະມີເບິ່ງເດ້ ມີຜູ້ຊື້ມາເຮີໃນນີ້ນະ ມີບໍ່ດຳຕອນນັ້ນນະ? ບໍ່ມີໃດ ມື້ອື່ນບໍ່ໄດ້ມີໄດ້ມາເດ້ ບອກໃຫ້ ເນາະ. ບໍ່ໄດ້ມີເດ້ທຸກຄົນເດີ. ດຽວອັດກ່ອນນະ. ປໍ ຈົນເລີຮອດຕຸກ ນ້ຳມັນເປື່ອຍນະ. ນ້ຳກ້ອນປອມເດີ ເຊົ້າເດີ ຢ່າຊື້ເດີ ແຖວຈຸດຊຸມວັງ ພີ່ນ້ອງເອີຍ ມາໄກເປື່ອຍໝົດ. ເຊົ້າໆ ບໍ່ໄດ້ເລີງລະ ເອົານີ້ ແມ່ນນ້ຳກ້ອນຂອງແທ້ເນາະ. ໄຄແຕ່ບໍ່ປົ່ນ ຄັນປົ່ນບໍ່ເປັນກິນເລີຍ. ມາຮອດ ອໍ ນ້ອງດາວເອີຍ ມາຊ້ອນ ປະສົມເຮີແລ້ວນີ້ນະ ຊິເອົາຊ່ຳເລີຍນີ້ນະ ຊຸດທີ່ເອົາອົກເອົາເຈີໄດ້ນີ້ນະ ໃຫ້ FC ໄດ້ເບິ່ງໄດ້ຊົມນະ ມາຊ້ອນ. ເຂົາບໍ່ມານີ້ ທຸກຄົນຊິກິນເອງເທົ່ານັ້ນແຫຼະບາດນີ້. ປະສົມກິນເອງເລີຍ. ປະສົມກິນເອງເລີຍ ເມື່ອຍແຫຼະ ເມື່ອຍເອີດແລ້ວ. ນ້ອງແຊນ້ອງຊາກໍບໍ່ມາເທື່ອທຸກຄົນເດີ. ບໍ່ມີແນວມາຝາກມາຕ້ອນ ຄິດວ່າເຂົາເຈົ້າດຳໄຮ່ດຳນາກະເອົາແນວນ້ຳເຢັນໆນະມາ ຊື້ຈັກຮ້ານເຂົາເອົານະ ມັນມີຖົງ ແຄບ ອັນນີ້ມັນກໍຊິນານເປີຍເດ້. ຄັນວ່າຖົງນ້ຳກ້ອນທຳມະດານະ ພໍດີຍັງແຕ່ຖົງຢາງເລີຍນະທຸກຄົນ ມາຮອດນີ້ ແມ່ນອື່ນດອກ ມັນເປີຍໝົດ. ເກືອບຊົ່ວໂມງໄດ໋ເນາະ ເດີນທາງມັນ. ໂອ້ ເປັນຊົ່ວໂມງພຸ້ນແຫຼະ ເຮົາຍ່າງມາເດ້ ຍ່າງຕໍ່. ໄຄແຕ່ຝົນບໍ່ຕົກນະທຸກຄົນນະ. ມືດຝົນມາຢູ່ໄດ໋ນີ້ ມື້ນີ້ຈັກວ່າຝົນຮ່ຳກໍບໍ່ຈັກ. ສົງໄສຢູ່ນະ. ເອີ ມາບ້ານນ້ອງດອນນ້ອງດາວນີ້ຝົນຮ່ຳຕະຫຼອດ ຫາເລີກະ ມາແຕ່ຝົນຮ່ຳ ມາແຕ່ຝົນຮ່ຳ ຈັກເປັນແນວເລີ. ໂອ້ຍ ຍາມຝົນເດ້ ເຮັດໄດ້ສັງກໍແນວນີ້ແຫຼະ. ຍາມຟ້າຍາມຝົນເນາະ ແຕ່ວ່າຝົນຕົກຄູ່ມື້ ແຕ່ວ່ານ້ຳຄືນານ້ອງດອນນ້ອງດາວນີ້ມີໄດ້ຮອດນ້ຳ ໄດ້ດູບເຊີນີ້. ອະນາໄມກໍເດີ ບໍ່ມາກເດີນີ້ເດີ ອະນາໄມກໍເດີ ຈັກໜ່ອຍນີ້ໄດ໋. ໂອ້ຍ ເມື່ອຍທຸກຄົນເອີຍ. ນີ້ແຫຼະ ເພື່ອຊິໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມສອງສາວເນາະ ມີແມ່ນງ່າຍເດ້ພີ່ນ້ອງ ຍ່າງລັດປ່າລັດດົງມາ. ຄັນມື້ນີ້ນະ ຄັນບໍ່ໄດ້ນ້ອງໆສາມຄົນນັ້ນມານີ້ ໝົດມື້ກະຈົນຄ່ຳກະມາບໍ່ເຫັນເນາະ ເພາະວ່າການຊັກຖາມກະ ເຂົາເຈົ້າກະຢູ່ໄຮ່ຢູ່ນານີ້ ເຮົາມານີ້ພໍແຕ່ບ່ອນດຽວນະ ກາຍນາລາວມາໜ້ອຍໜຶ່ງ ນາທົ່ງນັ້ນນະທຸກຄົນເອີຍ. ນີ້ແຫຼະພີ່ນ້ອງເອີຍ ເພື່ອຊິເອີ້ນຂຶ້ນມາໄດ້ກໍແມ່ນງ່າຍ ປະຊົມເຮີຮຽບຮ້ອຍແລ້ວ. ຄັນນ້ຳເຢັນແລ້ວຢູ່ພີ້ ນ້ຳເຢັນແຫຼະ ເຢັນເຊີຕຸກນີ້ ອາຍເຢັນທິມ ກໍຍັງເຫຼືອເບິ່ງເລີນີ້. ມັນນ້ຳກ້ອນເປີຍກາງທາງເນາະ. ເມື່ອຍຫາບກາງ ນ້ຳກ້ອນປອມນະ ຈັກຊື່ຮ້ານໃດນະ ຮ້ານອີຫຍັງ ຊາວອີຫຍັງແຫຼະ. ບໍ່ ມັນມີແຕ່ປອມ ມັນນ້ຳກ້ອນກະ ເອົາ ມັນປອມນະ ໝາມັນນ້ອຍລົງ ນ້ອຍລົງພີ່ນ້ອງເອີຍ. ຜູ້ ນ້ອງດາວກຳລັງຍິ້ມເປີຍໆມາ ບໍ່ແມ່ນຍິ້ມແນວອື່ນດອກ ເມີຍ ເມີຍພີ່ນ້ອງເອີຍ. ເມີຍເນາະ. ນ້ອງຫາກໍມາຮອດກີ້ນີ້. ບໍ່ ນີ້ນະ. ແມ່ນ. ກັບມາກິນເຂົ້າບໍ່? ມາແລ້ວ ອອກຫຼັງໝູ່. ບໍ່ ຊຸດເຈົ້າຫາບການະ ຫາບມາແຕ່ທົ່ງນານັ້ນພຸ້ນ ໄດ້ຍິນແມ່ວ່ານະ. ປາ ຊຸດເຈົ້າໃສ່ມານະບໍ່? ຮະ? ເຊີບ້າ ເຊີບ້ານີ້. ໂອ້ຍ ເພື່ອຊິຮອດ ເນາະ. ນຳແລ້ວພີ່ນ້ອງເອີຍ. ທາງລົດກໍແມ່ນມານີ້ຮອດເນາະ. ບໍ່ ຍ່າງລັດອັນດອນຊຸມອາຍມານີ້. ແມ່ນ ໄປທາງລົດນະ. ນັ່ງລົງ ນັ່ງລົງ ຢ້ານເຈົ້າເມື່ອຍ ນັ່ງລົງ. ຮະ ຢືນເອົາບໍ່ ຢືນເອົາກະມ່ວນແຫຼະ. ເຈັບຂາເດ້. ນີ້ແຫຼະ ຊົມບັນຍາກາດໜ້າສາວໆ ປາດເດີ ໄດ້ຢູ່ 3 ກິໂລ ຍ່າງມານີ້ນະ. ຄວາມໄກ ໄກອີ່ຫຼີ. ທົ່ງທີສອງບໍ່ນີ້ ຍັງອີກທົ່ງທີສາມອີກບໍ່? ທົ່ງທີສອງ ທົ່ງທີສາມ ທົ່ງທີສາມແຮ່ງໄກກວ່ານີ້ອີກ. ປາດໂທ້ ບໍ່ມາແລ້ວ ທົ່ງທີສາມ ເສຍຢາແລ້ວ ແລ້ວບໍ່ແລ້ວກໍບໍ່ມາແລ້ວທຸກຄົນເອີຍ. ເອີ ແຮ່ງໄກ ນີ້ຄົນລະຟາກ. ຈັ່ງພໍ້ຊິເຈົ້າວ່າບໍ່ໄປກໍໄດ້ເນາະ ມັນໄກເນາະ. ແມ່ນ. ສອງສາວພີ່ນ້ອງເອີຍ ເພື່ອຊິໄດ້ຊົມບັນຍາກາດສອງສາວ. ມາໄກ. ນີ້ແຫຼະ ໃກ້ຊິແຈ້ງ ພໍພາຮົ່ມນວມ ມາຈົນຊິຮອດແຫຼະ ກໍບໍ່ຮອດຈັກເທື່ອ ເພື່ອຊິຮອດພັດຄ່ຳເຊ ທຸກຄົນເອີຍ ມາຮອດນະ. ຂອບໃຈເດີ. ນີ້ໄດ໋ນີ້ ມາກະເສຍເວລາຫຼາຍເຕີບໜຶ່ງ ມາກະ ເຮົາກະເສຍເວລາໄປຫຼາຍເຕີບໜຶ່ງ ນັ້ນກໍຄືບໍ່ໄດ້ດຳນາເລີຍທຸກຄົນເນາະ ຂຶ້ນມາຢືນແຫຼະ. ເຊົາເວີຍ ກໍເຕີມພະລັງກ່ອນ. ເຕີມພະລັງ ເປັນກະດູດແຫຼະ ມີແຕ່ດຽວຊັ້ນນະ. ບໍ່ໄດ້ຄະລຳຕິຊານົມນີ້ ຄັນກາເຟນົມນີ້ກິນບໍ່ໄດ້ບໍ່? ກິນໄດ້ ກາເຟນົມກິນໄດ້ ໄດ້ຄືກັນ. ກິນໄດ້ໝົດເນາະ. ຢູ່ໃຜຊິຮູ້ຈັກ ກິນບໍ່ໄດ້. ໂອ້ ໄດ້ດູດໃສ່ນ້ຳນີ້ນະ ຄືວ່ານ້ຳລົງຫັ້ນກໍໄດ້ສີ່ຫ້າມື້ນີ້. ມັນດຳມັນທັນເດ້ ມາຮອດເຖາະ ນ້ຳແຫ້ງມາແລ້ວ ຊອກດຳນາຕົວນັ້ນແລ້ວ. ແນວນັ້ນ ດູດມາໃສ່ນ້ຳນີ້. ໂອ້ຍ ມັນຫ້ອຍຢູ່ແລ້ວ. ມັນມີໂຮຍບໍ່? ມີ ໃນກະເຊ. ເອີ ພະໂຮຍພະນັ້ນແຫຼະ ຈະເປັນທົ່ງນາທົ່ງໜຶ່ງອີກ ຊຸມເຈົ້ານະ. ແມ່ນ. ມັນຕໍ່ດຽວບໍ່? ຕໍ່ດຽວກັບທົ່ງນີ້ບໍ່? ຕໍ່ດຽວ. ຕໍ່ດຽວ ແຕ່ໂຮຍຕັນຊື່ ໆ. ຫາເລີຍກວ່າຜູ້ບ່າວມາດຳນາຊ່ອຍນະ ສອງສາວເອີຍ. ຮະ ຫາເດີສາວດາວ ມີແຕ່ໂຫ. ຮະ ເພີເດ້ ຢ່າມາເດ້ ຄວາມໄກ. ໝົດໄດ້ຫາເຮີ ຈຸມາກະມັນບໍ່ໄດ້ຈັກເຊັ່ນເລີຍ. ຄົນບັກງາມໆໜຶ່ງຫັ້ນຂາດຜູ້ບ່າວພີ່ນ້ອງເອີຍ. ແມ່ເຖົ້າຈະໄດ້ລູກເຂີຍມາມື້ກ່ອນນະ ປະກາດຫາລູກເຂີຍຢູ່. ຄ່າດອງບໍ່ຫຼຸດຈັກດີບໍ່? 50 ລ້ານຄືເກົ່າບໍ່? ບໍ່ແມ່ເຖົ້າເອີຍ ຫຼຸດຈັກດີບໍ່ ຄ່າດອງເຂົານີ້ນະ? ຮະ ຫຼຸດໃຫ້ບໍ່ໄດ້. ສະພາບແບບນີ້ ມີແຕ່ຫົວ. ເອົາຄ່າດອງຢ່ານະ ຈະໄດ້ຄົນມາໄຖນາ. ໄດ້ຄົນມາໄຖນາ. ແມ່ນ. ສາວດາວມີເອົາຄ່າດອງ. ຕາຍທ່າແລ້ວເດີ ຄວາມຈຳເຕັມ ບໍ່ຄິດວ່າ. ແລ້ວໄຄໄດ້ບໍ່? ຂອບໃຈເດີມື້ນີ້ນະ ເຕີມພະລັງ ຂຶ້ນມາເຕີມພະລັງ. ເຕີມພະລັງເຮັດໄດ້ໝົດໄປລະເຄິ່ງໜຶ່ງທຸກຄົນເອີຍ. ບໍ່ແມ່ນອື່ນດອກ ມັນນ້ຳກ້ອນເປີຍແຫຼະ ມັນໄກ ນ້ຳກ້ອນນ້ຳແຂງເປີຍ ນ້ຳກ້ອນ ໜ້າມັນໄກ ກັບມັນແດດແດ່ ຮ້ອນເອົາ ຝົນກໍຕົກນະທາງນັ້ນນະ. ຮ້ອນມື້ນີ້ເຊາະ. ດຳໄດ້ຈັກເຮີລະສາວດາວ? ໂອ້ຍ ຫາກະໄດ້ ມື້ເຊົ້າໄດ້ເຮີໜຶ່ງ ອັນນີ້ຫາກະໄດ້ ແມ່ດຳພໍດີ. ເຈົ້າຢ່າອົບຫຼາຍ ເບິ່ງວ່າເຮີແຕະເຮີແຕະນີ້ເຕັມໜ້າ. ໂອ້ ມີນຸ່ງເສື້ອສອງຊັ້ນແຮງກະເຕັກຮ້ອນ. ເສື້ອມີຫົນຍຸງບາດນີ້ ໂອ້ຍ ຢາກຍຸງຢາກຫີນ ທຸກຄົນໄດ້ຕູດໝົດເລີຍແຖວນີ້. ຄັກນະ ຈຳປາປີແລ້ວນີ້ນະ ທຳມະຊາດບັນຍາກາດທີ່ແທ້ຈິງນະທຸກຄົນນະ. ເອົາ ແຕ່ເກົ່າມີຮອດທ່າພຸ້ນນີ້ນະ. ອ້າວ ຄືວ່າຊັ້ນລະບາດນີ້. ນີ້ ກໍໄດ້ 3 ປີ. ຊຸມເຈົ້າບໍ່ໄດ້ຢ້ານບໍ່ຊະ? ຢ້ານແທ້. ຢ້ານຄືກັນ. ແມ່ນ ທຳມະຊາດລ້ວນໆ ພີ່ນ້ອງ ໄດ້ຍິນສຽງຄືແຕ່ ໄປຍາມຝົນນີ້ນະ ໂອ້ຍ ທ່ານະ ບໍ່ ແຖວນີ້ນະເນາະ. ແມ່ນ ແຄມເຊ ແຄມເຊຫັ້ນເດ້. ບໍ່ໄດ້ໂຄກນະ ນະ ເຊນາກະເປາະ ມາແຕ່ບ້ານນາກະເປາະ. ເຊນ້ອຍບໍ່ ຫຼືເຊນ້ຳກະເປາະນະ? ເຊນ້ຳກະເປາະ. ບາງຄົນເອີ້ນເຊ ບາງຄົນເອີ້ນໂຮຍບໍ່ນີ້? ບໍ່ແລະ ໂຮຍຕ່າງຫາກໄດ໋ ເຊຕ່າງຫາກໄດ໋. ໂຮຍນະຢູ່ນີ້. ເຊນ້ຳກະເປາະຕ່າງຫາກ. ໄຫຼມາເນີພຸ້ນ ລົງມາເຊນີ້. ສົບເຊນ້ອຍກະ ສົບເຊນ້ອຍກະຢູ່ຫັ້ນແຫຼະ. ແມ່ນ. ອັນທີ່ເຂົາເວົ້າວ່າຢູ່ຫັ້ນນະ ຈັກຢູ່ໃນໃສດອກ ພີ່ນ້ອງ ບໍ່ເຫັນນຳເຂົາດອກ. ໄປເບິ່ງໂລດ ໄປເບິ່ງໂລດ. ໄປຢ້ານມີຖືກທາງ ຢ້ານຫຼົງ. ໂອ້ຍ ນີ້ລະບັນຍາກາດ ພີ່ນ້ອງເອີຍ. ຈັກພໍຊິເຈົ້າຢ່າງນັ້ນນະ ຕາຂ້າງເອົາຍຸງຫຼາຍເນາະ. ໂອ້ຍ ຍຸງຄ່ຳກວ່ານີ້. ແຮງຫຼາຍເນາະ. ຂະໜາດມາຢູ່ໄຮ່ຢູ່ນານີ້ ເບິ່ງກະໂຕບໍ່ໄດ້ແຕ່ງ ທາແປ້ງແຕ່ງໂຕ ພີ່ນ້ອງ ກໍຍັງງາມປານນີ້ ຈັກຊິເອົາຈັ່ງໃດຄວາມງາມນະເນາະ. ຊື້ບໍ່ໄດ້ທຸກຄົນ. ເອົາຂີ້ຕົມມາທາ. ແດດດີ ແຕ່ລະມື້ທາແຕ່ແດດ. ຂາວຈົນຊີດ ສອງສາວນີ້ ງາມເປັນທຳມະຊາດ ມີແຕ່ທາແປ້ງແຕ່ງໂຕ ພີ່ນ້ອງເອີຍ. ໂອ້ຍ ເລີຍຈະໄດ້ຊູໄດ້ແຟນນະ ມາ ທາແປ້ງເຊີພໍດີລະຍ້ອຍໝົດ. ເປັນຫຍັງ? ມັນຮ້ອນແດດ ຮ້ອນແດດ. ຝົນບໍ່ທັນໄດ້ຕົກເລີຍບໍ່ມື້ນີ້ນະ? ບໍ່ໄດ້ຕົກເລີຍ ຕົກແຕ່ມື້ຄືນ. ມັນກໍ ຕື່ນມາມື້ເຊົ້າແລ້ວແມ່ນມາໂລດເນາະ ໄມ່ຕ້ອງຖ້າ. ຊ່ວຍໜ້າທຸກແຄວແລ້ວກໍ ເມື່ອຍໄດ໋ ຍັງດຳຢູ່. ເປັນໄດ໋ລາວ ແຕ່ຂ້າລາວໄດ້ທາຢາກາເຍືອງ ຢາສະໝຸນໄພ ໄຄໄດ້ບໍ່ ຂອງເຂົາແລ້ວນະ ບໍ່ດາວ? ໄດ້ແລ້ວ. ໄຄໄດ້ແລ້ວ. ຊື້ມາແຕ່ເດີ ທຸກຄົນ ພຸ້ນແຫຼະ ເມືອງພຸ້ນແຫຼະ. ນີ້ມັນຄື ມາຮອດໄຊບໍ່ທອງເຊີຍ. ຍັງໜ້ອຍໜຶ່ງ ຢ່າວ່ານ້ຳກ້ອນກະ ນ້ຳກ້ອນເປີຍກາງທາງ ເປີຍກາງທາງ ນ້ຳກ້ອນປອມຍັງວ່າຢູ່. ຂອງແທ້ມີເປີຍບໍ່? ຂອງແທ້ບໍ່ມີເປີຍເດ້ ຂອງແທ້ບໍ່ ຂອງແທ້ບໍ່ມີຂາຍເຊ. ເຮີ້ຍ ແມ່ດູດເດີນະ ລາວກໍເມີຍກັນ ກິນນຳດຽວ ນ້ອຍຫຼາຍກໍເຫັນເລີດ. ຫາຍຈາກໃຈແລ້ວນີ້ກະ ລືມໝົດນະ. ມາຮອດເຊຍັງຊວນເມືອການແຮງ ລືມຊື້ນ້ຳດື່ມຊ່າງ ນ້ຳຜູ້ຊື່ນະ. ເຈົ້າກໍບໍ່ຄິດວ່າເລີຍບໍ່? ພໍແລ້ວມາມື້ນັ້ນນະ. ໄດ້ສັນຍານຊັ້ນນີ້? ບໍ່ໄດ້ຫາ ມັນຄ້າງໄວ້ຊື່. ໂອ້ຍ ພໍແຕ່ວາງອັນໜຶ່ງຈັບໂລດໂທລະສັບນະ. ສ່ວນຫຼາຍມັນມີສັນຍານ ມີ FC ຫຼາຍຄົນຄອມເມັນມາບັກຫຼາຍໆວ່າ ຕິດຕໍ່ຫານ້ອງດາວ ນ້ອງດອນບໍ່ໄດ້ເລີຍວ່າ ນ້ອງດອນ. ເບິ່ງໃນສະພາບນະ ມາພີ້ບໍ່ໄດ້ສັນຍານ ໄດ້ແຕ່ເອົາມາເບິ່ງໂມງນະ. ແນວນັ້ນຊື່ໆ ເບິ່ງໂມງ. ຈັກໂມງມື້ນີ້ ມື້ແລງ? 5 ໂມງ. ໂອ້ຍ 5 ໂມງກໍເພີຍ່າງໄປຮອດພຸ້ນມືດເລີຍຫຼາຍ. ເມືອຮອດບ້ານນະຄັບ. 3 ໂມງອອກມາແຕ່ເຮືອນ ມັນແດດ. ຂະໜາດມາ 3 ໂມງກໍໜ້າຈະແດດ. ນີ້ນັ້ນ ເຊົາເມີຍແຖວທາງນີ້ນ້ອງເຊີ ເດ້ ຂະໜົມນີ້ມີຢູ່ນີ້ ມັນພຸ້ນຕ້ອຍນີ້ຈະໄດ້ເມີຍເດ້. ກິນນ້ຳກ່ອນ. ຂະໜົມແກະເຂົານະ. ປາຍຸງ ບອກເດັກນ້ອຍວ່າ ນີ້ຂະໜົມນີ້ ອັນນັ້ນມາເພິ່ນມາອັນນັ້ນເດີວ່າ. ກິນແລ້ວກໍໄດ້ແຮງເດ້ ແລ້ວກໍໂຍໃຫ້ເຂົາຕິດເດ້ທຸກຄົນ ເຂົາບໍ່ເຄີຍກິນກໍຈະໄດ້ ບໍ່ແລ້ວເຂົາກໍຫິວແລ້ວນີ້ ບັດແຕ່ຂ້ອຍບໍ່ມາຫິວເດ້ເນາະ. ນະ ແມ່ ຂອບໃຈ. ໃຫ້ພໍ່ຢູ່ພຸ້ນບໍ່? ເຂົາຄືຈະບໍ່ກິນເນາະ. ນີ້ເດີ ນີ້ເດີ ກິນຂະໜົມເດີ ຕົວພະລະ. ຂະໜົມກໍຍັງສາມກ້ອນ. ແມ່ນໝົດບໍ່ເດີນີ້ນະ? ເອົາໃຫ້ເຂົາກ່ອນ. ແມ່ນໝົດ ຫ້າໂຮງ. າງປູກມັນເດ້. ປູກຢາງພຸ້ນແຫຼະເນາະ ປູກຢາງບໍ່ໄດ້ບໍ່? ມັນເຊ ມັນດີບໍ່ຊັ້ນ? ດີເດ້ ຂີ້ດິນນີ້ແຫຼະ ຢູ່ບ້ານອ້າຍນະດີເດີ. ນ້ຳບໍ່ໄດ້ຖ້ວມບໍ່ແຖວນີ້ສາວດອນ? ສະບາຍ. ຖ້ວມກະ ມື້ມັນເລີກຄືນໜຶ່ງ. ໂອ້ ຄັນໄດ້ບຸກເບີກນີ້ທີ່ນາກວ້າງຂະແໜດເດ້ນີ້ເນາະ ໜ້າຈະນີ້ເນາະ. ກວ້າງກໍກວ້າງນະ ເບິ່ງພຸ້ນ. ໄກ ຄັນນີ້ນ້ຳນະໄຫຼໄປພຸ້ນ ບໍ່ໄດ້ຮອດ. ຖ້ວມກໍຖ້ວມລາດຊື່ໆບໍ່? ມັນບໍ່ໄດ້ຖ້ວມຕະຫຼອດ. ລາດຊື່ໆຕິ. ເທື່ອມື້ໜຶ່ງ ເທື່ອລະຄືນໜຶ່ງ ມີຮອດ. ພໍດີປັດເປົ່າແນວສົກກະປົກໄປເລີຍ. ແນວທຳມະຊາດເນາະ. ໜ້ານະ ເຂົ້ານະໄດ້ໜ້ານີ້. ເຈົ້າເຄີຍກິນບໍ່ໃນຕົ້ນນຳຫຼັງເຈົ້ານີ້? ຕົ້ນຫຍັງເຈົ້າເອີ້ນນີ້? ຕົ້ນພຸກບໍ່? ພາສາໄທ. ຕົ້ນກະເດີບໍ່? ຕົ້ນກະເດີຂ້ອຍເອີ້ນເຊີ. ຄັນມັນອ່ອນນະແກງເຊື້ອໜໍ່ໄມ້ກໍແຊບ. ພາສາໄທເຂົາເອີ້ນອີພຸກບໍ່? ເອີ ມາແລ້ວກໍເລາະເປີບເນາະ ແລ້ວກໍຕັດເປັນທ່ອນທ່ອນ. ຮະ? ມີຄັນ. ມີຄັນຫຍັງແກງເຊື້ອໜໍ່ໄມ້ເຄີຍກິນນະ. ຄັນມັນອ່ອນໄດ໋ ອັນນີ້ຢ່າເຮັດໄດ໋. ໂອ້ຍ ມັນແກ່ແລ້ວນີ້ນະ. ມັນແກ່ແລ້ວ. ມັນອ່ອນ. ອ່ອນ ຂ້ອຍເຄີຍກິນຕະຫຼອດ ແຕ່ອີ່ພໍ່ອີ່ແມ່ ແຕ່ປູ່ແຕ່ຍ່າພາກິນ ໄດ້ໝົດ. ແກງເຊື້ອໜໍ່ໄມ້ ແກງຊັ້ນຊັ້ນນີ້ກໍໄດ້ ມັນຊິຫວານໆໜ້ອຍໜຶ່ງ. ຕົ້ມໃຫ້ມັນຈືດໄດ້ລະ. ໄວ້ລົງລຸຍໜ້າຕໍ່ບາດນີ້ ກິນເຂົ້າຕົ້ມຂະໜົມແລ້ວກໍກິນເລີຍຂະໜົມນະ. ຜູ້ເລີໄດ້ກິນກ່ອນກັບຜູ້ນັ້ນໄດ້ກິນເດ້ ຜູ້ເລີກິນນຳຫຼັງເລີຍໝົດ. ເອີ. ລະກຳອ່ອນ. ລະກຳອ່ອນ ແຕ່ຕອນມີກິນ. ຝົນຕົກມາແລ້ວໄວ້ໃຊ້ໂທລະສັບນະບາດນີ້ ມັນບໍ່ເປະບໍ່ໃນຖົງນີ້ ມັນບໍ່ເຂົ້າບໍ່? ຮະ? ຖົງມາຢູ່. ເອີ ຖົງຢາງ ເຊື້ອຖົງຢາງ ຖົງຢາງອະນາໄມບໍ່? ຖົງຢາງນັ້ນຕິ. ຜ້າອະນາໄມ. ຄັນອະນາໄມນະຕ້ອງໃຊ້ແລ້ວຮຽບຮ້ອຍແລ້ວເນາະ. ເອີ ໂອ້ ລົງໄປເມົາໜ້າຕໍ່ ປະຊ້ຳອັນນີ້ໄດ້ແນວກິນຜັດປາກຸບ ພີ່ນ້ອງເອີຍ. ວ່າແລ້ວມັນບົດແລ້ວເນາະ. ນີ້ລະບັນຍາກາດຍາມແລງໆ ມາຊົມໜ້າສາວໆ ໜ້າດົງ. ຄັນບ້ານຜູ້ໄທເອີ້ນນີ້ ເຂົາເຈົ້າຈະເອີ້ນໜ້າດົງ ເພາະວ່າດົງອ້ອມຮອບ ທຸກຄົນ. ເອີ້ນໜ້າດົງກໍຖືກຢູ່ເດ້. ຊຸມເຈົ້າເອີ້ນໜ້າຫຍັງຊະ? ບ່ອນສາວດອນ ເອີ້ນອັນ ຄັນຂ້ອຍ ບ້ານຂ້ອຍນີ້ ເຂົາເຈົ້າຈະເອີ້ນໜ້າດົງພຸ້ນ. ທັງອີ່ພໍ່ຍຸງກິນ ໂຕໄປປະໄປປະ. ຍຸງຫຼາຍອີ່ຫຼີໃດ໋ ບັນຍາກາດ ຍຸງຫຼາຍ ທຳມະຊາດນີ້ຄົງອຸດົມສົມບູນ. ໂອ້ ໜໍ່ໄມ້ຄືຊິຫຼາຍເນາະ ນ້ອງສາວເນາະ. ໜໍ່ໄມ້ ໜໍ່ໄມ້ນະ ມີບໍ່ເສມນີ້? ຮະ? ມີບໍ່ແມ່? ໜໍ່ໄມ້ໄຜ່ ບໍ່ມີແນວຊື້ບໍ່ໄດ້ດອກ. ໜໍ່ໄມ້ໄຜ່ບໍ່? ຫາໜໍ່ໄມ້ດົງຂາວມາກິນຄັກຢູ່ໄດ໋ນີ້. ໜໍ່ໄມ້ດົງຂາວ ໄດ້ໜໍ່ບໍ່? ເອົາ ເອົາ ດຳໜ້າຕໍ່ຊ່ອງຊາວ ບໍ່ຢາກໃຫ້ຊຸມເຈົ້າເສຍເວລານະ ຄືເວົ້າແຫຼະ. ບ່າວດວງບໍ່ຊິລົງດຳຊອຍລົງເດີ ພັກຜ່ອນກ່ອນນີ້ ບໍ່ໄຫວລະ. ນ້ຳປັກໄດ້. ໂອ້ຍ ນ້ຳມັນຊິເລີ ນ້ຳຍາຍຸບ ນ້ຳຍາຍຸບ. ບັດຊຸມເຈົ້າໄດ້ຖອດເກີບເລີຍ. ບໍ່ໄດ້ຖອດໄດ້ ໂຊລອງຕີນ ແມ່ເຈົ້າເດ້ນະຖອດຢູ່ນະ. ແມ່ລາວເກັ່ງເດ້. ໂອ້ ໜ້າປະໜ້າໄມ່ໄດ້ໄຖ່ຮູດ ຊ່າງເຮັດອີກແລ້ວບາດນີ້. ຄືບໍ່ຊື້ເກີບມາລະ ມາໃຫ້ລາວຊະ ບໍ່ໄດ້ເຂົ້າໃນເມືອງຊ້ຳ. ໂອ້ຍ ຊື້ກໍລາວບໍ່ຖືເນາະ. ແຕ່ຊຸມເຈົ້າຍັງມີຖືແລ້ວ. ດ້ານຂະໜາດຂະໜາດແມ່ເຈົ້ານີ້ເນາະ. ເຈົ້າເຊື່ອມືກໍປົດອອກ. ອັນສະແອວຂັດ ຢ້ານອັນຊິ້ນລາວຫຼຸດເນາະ ຂໍອະນຸຍາດພີ່ນ້ອງ. ເອົາເຕາະລາວເຮັດນະພີ່ນ້ອງເອີຍ ເຕາະມັດກາ. ເອີ ເອົາທຸກຄົນນະ.